ລາຍການເພື່ອສັງຄົມຍຸຕິທຳ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການເພື່ອສັງຄົມຍຸຕິທຳ. ພົບກັບທາງລາຍການຂອງພວກເຮົາທຸກວັນອາທິດ ເວລາ 19 ໂມງ 30 ຫາເວລາ 20 ໂມງ ແລະ ທຸກວັນຈັນ ເວລາ 10 ໂມງ 30 ຫາເວລາ 11 ໂມງ ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ຮັບໜ້າທີ່ດຳເນີນລາຍການໃນມື້ນີ້ໂດຍ ປາວີ ຄຳເພັດທະລາກຸນ. ເຊັ່ນເຄີຍ, ພົບກັບທາງລາຍການຂອງພວກເຮົາ ກໍໄດ້ຮວບຮວມຂ່າວການເຄື່ອນໄຫວຂອງຄະນະພັກ, ຄະນະນຳ, ຕະຫຼອດຮອດບັນດາກົມກອງອ້ອມຂ້າງກະຊວງຍຸຕິທຳ, ແຕ່ສູນກາງລົງຮອດທ້ອງຖິ່ນ ທີ່ສຳຄັນ ແລະ ໜ້າສົນໃຈ ມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ສຳລັບອາທິດນີ້ ເຮົາຈະມາເລີ່ມຕົ້ນກັນທີ່ຂ່າວ ກອງປະຊຸມໃຫຍ່ຄັ້ງທີ 1 ຂອງໜ່ວຍຊາວໜຸ່ມກົມໂຄສະນາເຜີຍແຜ່ກົດໝາຍ ແລະ ໜ່ວຍຊາວໜຸ່ມກົມກົດໝາຍກະຊວງຍຸຕິທຳ. ກອງປະຊຸມໃຫຍ່ຄັ້ງທີ 1 ຂອງໜ່ວຍຊາວໜຸ່ມກົມໂຄສະນາເຜີຍແຜ່ກົດໝາຍ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 27 ກັນຍາ 2019 ຢູ່ທີ່ຫ້ອງປະຊຸມຊັ້ນ 5 ກະຊວງຍຸຕິທຳ ໂດຍການເປັນປະທານຂອງສະຫາຍ ອາມອນຈິດ ນາທະວົງ ເລຂາໜ່ວຍຊາວໜຸ່ມກົມໂຄສະນາເຜີຍແຜ່ກົດໝາຍ. ໃຫ້ກຽດເຂົ້າຮ່ວມມີສະຫາຍ ພູທອນ ແກ້ວດວງມະນີ ເລຂາໜ່ວຍພັກ, ຫົວໜ້າກົມໂຄສະນາເຜີຍແຜ່ກົດໝາຍ ແລະ ສະຫາຍ ຄຳເສີດ ວີລະພັນ ຄະນະບໍລິຫານງານຊາວໜຸ່ມກະຊວງຍຸຕິທຳ. ມີຜູ້ຕາງໜ້າຈາກໜ່ວຍຊາວໜຸ່ມຫ້ອງການ, ບັນດາກົມ, ສູນແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ແລະ ສະຖາບັນຍຸຕິທຳແຫ່ງຊາດ, ຮອງເລຂາຊາວໜຸ່ມຮາກຖານ, ປະທານສະຫະພັນກຳມະບານ, ຮາກຖານປະທານໜ່ວຍສະຫະພັນແມ່ຍິງ, ພ້ອມດ້ວຍສະມາຊິກຊາວໜຸ່ມຂອງກົມໂຄສະນາເຜີຍແຜ່ກົດໝາຍເຂົ້າຮ່ວມທັງໝົດຈຳນວນ 40 ສະຫາຍ, ຍິງ 16 ສະຫາຍ. ກອງປະຊຸມຄັ້ງນີ້ໄດ້ສະຫຼຸບຕີລາຄາຄືນກ່ຽວກັບຜົນຂອງການຈັດຕັ້ງປະຕິບັດວຽກງານຂອງໜ່ວຍຊາວໜຸ່ມກົມໂຄສະນາເຜີຍແຜ່ກົດໝາຍໃນໄລຍະຜ່ານມາ ແລະ ຮັບຮອງເອົາບົດລາຍງານການເມືອງ ແລະ ບົດສຳຫຼວດການນຳພາຂອງຄະນະໜ່ວຍຊາວໜຸ່ມຊຸດເກົ່າ, ທັງຕີລາຄາສູງຄວາມພະຍາຍາມອັນຕັ້ງໜ້າ ແລະ ຄວາມເປັນເຈົ້າການໃນການຈັດຕັ້ງປະຕິບັດໜ້າທີ່ຂອງຕົນໄດ້ຮັບຜົນສຳເລັດຫຼາຍດ້ານ. ໃນນັ້ນໄດ້ຕີລາຄາດ້ານດີທີ່ຈະຕ້ອງໄດ້ສືບຕໍ່ເສີມຂະຫຍາຍ ແລະ ດ້ານອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ສືບຕໍ່ແກ້ໄຂໃນຕໍ່ໜ້າ. ພ້ອມດຽວກັນນັ້ນ, ກອງປະຊຸມຍັງໄດ້ເປັນເອກະສັນຮັບຮອງເອົາທິດທາງແຜນການໃນຕໍ່ໜ້າ ແຕ່ປີ 2019 ຫາປີ 2024. ພ້ອມດຽວກັນນັ້ນ, ກອງປະຊຸມຍັງໄດ້ປ່ອນບັດເລືອກຕັ້ງເອົາຄະນະໜ່ວຍຊາວໜຸ່ມຊຸດໃໝ່, ເຊິ່ງມີຜູ້ລົງສະໝັກເລືອກຕັ້ງຫ້າສະຫາຍ ແລະ ເລືອກໄດ້ສາມສະຫາຍຄື ສະຫາຍ ຄຳພອນ ທ້າວເຈີຫວ່າງ ເປັນເລຂາໜ່ວຍ, ສະຫາຍ ຊາຍພິມພອນ ສີລິວົງໄຊ ເປັນຮອງ ແລະ ສະຫາຍ ພັກມີໄຊ ບົວຕົງມົວ ເປັນຄະນະ. ກອງປະຊຸມຍັງໄດ້ຮັບຟັງການໂອ້ລົມຈາກສະຫາຍ ຄຳເສີດ ວີລະພັນ ຄະນະບໍລິຫານງານຊາວໜຸ່ມກະຊວງຍຸຕິທຳ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການຊີ້ນຳນຳພາຂອງຄະນະໜ່ວຍຊາວໜຸ່ມຊຸດເກົ່າ ທີ່ໄດ້ເອົາໃຈໃສ່ໃນການຊີ້ນຳນຳພາ ປະຕິບັດໜ້າທີ່ວຽກງານຂອງຕົນໄດ້ຮັບຜົນສຳເລັດເປັນຢ່າງດີ, ພ້ອມທັງໃຫ້ທິດຊີ້ນຳຫຼາຍດ້ານຕໍ່ຄະນະໜ່ວຍຊາວໜຸ່ມຊຸດໃໝ່ ເພື່ອສືບຕໍ່ຊີ້ນຳນຳພາຈັດຕັ້ງປະຕິບັດມະຕິກອງປະຊຸມຂອງຄະນະໜ່ວຍ ໃຫ້ຍາດຜົນສຳເລັດຍິ່ງໃຫຍ່ຂຶ້ນກວ່າເກົ່າ. ກອງປະຊຸມໃຫຍ່ຄັ້ງທີ 1 ຂອງໜ່ວຍຊາວໜຸ່ມກົມກົດໝາຍ ໄດ້ເປີດຂຶ້ນໃນຕອນເຊົ້າຂອງວັນທີ 1 ຕຸລາ 2019 ຢູ່ທີ່ຫ້ອງປະຊຸມຊັ້ນ 5 ກະຊວງຍຸຕິທຳ ໂດຍການເປັນປະທານຂອງສະຫາຍ ແສງສະຫວັນ ໄຊຍະກອນ ເລຂາໜ່ວຍຊາວໜຸ່ມກົມກົດໝາຍ, ໃຫ້ກຽດເຂົ້າຮ່ວມມີສະຫາຍ ອິນທະປັນຍາ ຂຽວວົງພະຈັນ ເລຂາໜ່ວຍພັກ, ຫົວໜ້າກົມກົດໝາຍ ແລະ ສະຫາຍ ສຸລິຍາ ສີດາວົງ ເລຂາຄະນະບໍລິຫານງານຊາວໜຸ່ມກະຊວງ, ມີຜູ້ຕາງໜ້າຈາກໜ່ວຍຊາວໜຸ່ມຫ້ອງການ, ບັນດາກົມ, ສູນແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ແລະ ສະຖາບັນຍຸຕິທຳແຫ່ງຊາດ, ຮອງເລຂາໜ່ວຍຊາວໜຸ່ມຮາກຖານ, ປະທານສະຫະພັນກຳມະບານ, ຮາກຖານປະທານໜ່ວຍສະຫະພັນແມ່ຍິງ, ພ້ອມດ້ວຍສະມາຊິກຊາວໜຸ່ມຂອງກົມກົດໝາຍເຂົ້າຮ່ວມທັງໝົດຈຳນວນ 30 ສະຫາຍ, ຍິງເຈັດສະຫາຍ. ກອງປະຊຸມຄັ້ງນີ້ໄດ້ສະຫຼຸບຕີລາຄາຄືນກ່ຽວກັບຜົນຂອງການຈັດຕັ້ງປະຕິບັດຂອງໜ່ວຍງານຊາວໜຸ່ມກົມກົດໝາຍໃນໄລຍະ 5 ປີທີ່ຜ່ານມາ ແລະ ຮັບຮອງເອົາບົດລາຍງານການເມືອງ ແລະ ບົດສຳຫຼວດການນຳພາຂອງຄະນະຊາວໜຸ່ມຊຸດເກົ່າໃນການຈັດຕັ້ງປະຕິບັດຂອງຕົນ. ພ້ອມນັ້ນ, ກອງປະຊຸມກໍໄດ້ຕີລາຄາໃຫ້ເຫັນດ້ານດີໃນການເຄື່ອນໄຫວປະຕິບັດວຽກງານຊາວໜຸ່ມທີ່ຕ້ອງໄດ້ສືບຕໍ່ເສີມຂະຫຍາຍ ແລະ ດ້ານອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ສືບຕໍ່ແກ້ໄຂໃນຕໍ່ໜ້າ. ຫຼັງຈາກນັ້ນ, ກອງປະຊຸມຍັງໄດ້ເປັນເອກະສັນ ຮັບຮອງເອົາທິດທາງແຜນການໃນຕໍ່ໜ້າ ແຕ່ປີ 2019 ຫາປີ 2024. ພ້ອມດຽວກັນນັ້ນ, ກອງປະຊຸມຍັງໄດ້ປ່ອນບັດເລືອກຕັ້ງເອົາຄະນະຊາວໜຸ່ມຊຸດໃໝ່, ຊຶ່ງມີຜູ້ລົງສະໝັກເລືອກຕັ້ງທັງໝົດຫ້າສະຫາຍ ແລະ ເລືອກໄດ້ສາມສະຫາຍຄື ສະຫາຍ ຄຳນ້ອຍ ແກ້ວບົວຄຳ ເປັນເລຂາໜ່ວຍ, ສະຫາຍ ກັນຫາ ມີໄຊບົວ ເປັນຮອງ ແລະ ສະຫາຍ ນາງ ວັນເຮືອງ ເປັນຄະນະ. ກອງປະຊຸມຍັງໄດ້ຮັບຟັງການໂອ້ລົມຈາກສະຫາຍ ສຸລິຍາ ສີດາວົງ ເລຂາຄະນະບໍລິຫານງານຊາວໜຸ່ມກະຊວງຍຸຕິທຳ, ຊຶ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການຊີ້ນຳນຳພາຂອງຄະນະໜ່ວຍຊາວໜຸ່ມຊຸດເກົ່າ ທີ່ໄດ້ເອົາໃຈໃສ່ຊີ້ນຳນຳພາປະຕິບັດໜ້າທີ່ວຽກງານຂອງຕົນໄດ້ຮັບຜົນສຳເລັດເປັນຢ່າງດີ, ພ້ອມທັງໃຫ້ທິດຊີ້ນຳຫຼາຍດ້ານຕໍ່ຄະນະໜ່ວຍຊາວໜຸ່ມຊຸດໃໝ່ ເພື່ອສືບຕໍ່ຊີ້ນຳນຳພາ ຈັດຕັ້ງປະຕິບັດມະຕິກອງປະຊຸມຂອງຄະນະໜ່ວຍໃຫ້ຍາດຜົນສຳເລັດຍິ່ງໃຫຍ່ຂຶ້ນກວ່າເກົ່າ. ທ່ານຜູ້ຊົມ, ເຮົາຈະໄປຕໍ່ກັນທີ່ຂ່າວກອງປະຊຸມແລກປ່ຽນບົດຮຽນກ່ຽວກັບແບບສອບຖາມຕົວຊີ້ວັດ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 25 ກັນຍາ 2019 ທີ່ຜ່ານມາ ທີ່ຫ້ອງປະຊຸມໃຫຍ່ຂອງກະຊວງຍຸຕິທຳ ໂດຍການເປັນປະທານຂອງທ່ານ ນະລົງລິດ ນໍລະສິງ ຫົວໜ້າກົມກວດກາ ແລະ ປະເມີນຜົນນິຕິກຳ ກະຊວງຍຸຕິທຳ, ມີຮອງຫົວໜ້າກົມ, ຫົວໜ້າພະແນກ, ຮອງພະແນກ, ພ້ອມດ້ວຍຜູ້ຕາງໜ້າຈາກອົງການ GIZ ເຂົ້າຮ່ວມທັງໝົດຈຳນວນ 14 ທ່ານ, ຍິງຫົກທ່ານ. ຈຸດປະສົງຂອງກອງປະຊຸມກໍເພື່ອເປັນການແລກປ່ຽນບົດຮຽນ ແລະ ປະກອບຄຳຄິດຄຳເຫັນໃສ່ແບບສອບຖາມ ສຳລັບຕົວຊີ້ວັດທີ 9 ແລະ ທີ 10, ຊຶ່ງຕົວຊີ້ວັດທີ 9 ຄືການບັງຄັບໃຊ້ສັນຍາ. ຕົວຊີ້ວັດນີ້ແມ່ນວັດແທກຄວາມເໝາະສົມທາງດ້ານເວລາ ແລະ ຄ່າໃຊ້ຈ່າຍໃນການແກ້ໄຂຂໍ້ຂັດແຍ່ງດ້ານການຄ້າ ໂດຍຜ່ານສານຂັ້ນຕົ້ນ ຫຼື ສານເຂດ ແລະ ດັດຊະນີຄຸນນະພາບຂອງຂະບວນການຍຸຕິທຳ, ປະເມີນການຮັບຮອງເອົາບັນດາວິທີປະຕິບັດທີ່ດີຂອງແຕ່ລະປະເທດ, ປະສິດທິພາບ ແລະ ປະສິດທິຜົນຂອງລະບົບສານ. ຜ່ານມາປະເທດລາວຖືກຈັດຢູ່ໃນລຳດັບທີ 97 ແລະ ໃນປີນີ້ປະເທດລາວຖືກຈັດຢູ່ໃນລຳດັບທີ 162. ຕົວຊີ້ວັດທີ 10 ຄືການແກ້ໄຂບັນຫາການລົ້ມລະລາຍຂອງວິສາຫະກິດ. ບົດລາຍງານການດຳເນີນທຸລະກິດໄດ້ສຶກສາໄລຍະເວລາ, ຄ່າໃຊ້ຈ່າຍ, ລວມທັງຜົນໄດ້ຮັບຂອງຂະບວນການແກ້ໄຂພາວະລົ້ມລະລາຍຂອງບັນດານິຕິບຸກຄົນພາຍໃນ. ບັນດາຕົວປ່ຽນດັ່ງກ່າວນີ້ໄດ້ຖືກນຳໄປໃຊ້ເພື່ອຄິດໄລ່ອັດຕາກູ້ໜີ້ສິນຄືນໃໝ່, ໂດຍບັນທຶກເປັນຫົວໜ່ວຍເຊັນຕໍ່ໂດລາສະຫະລັດອາເມລິກາ ທີ່ໄດ້ກູ້ຄືນໂດຍເຈົ້າໜ້າທີ່, ໄດ້ຮັບການຄ້ຳປະກັນຜ່ານການປັບປຸງໜີ້ສິນຄືນໃໝ່, ຂະບວນການຊຳລະໜີ້ ຫຼື ຜົນບັງຄັບຂອງການຊຳລະໜີ້. ການແກ້ໄຂບັນຫາການລົ້ມລະລາຍຂອງວິສາຫະກິດຢູ່ ສປປ ລາວ ແມ່ນຈັດຢູ່ໃນລຳດັບທີ 168 ແລະ ໃນປີນີ້ກໍຢູ່ໃນລຳດັບດຽວກັນ, ເພາະຜ່ານມາຍັງບໍ່ເຄີຍມີການເຄື່ອນໄຫວຈັດຕັ້ງປະຕິບັດວຽກງານດັ່ງກ່າວເທື່ອ. ທ່ານຜູ້ຊົມ, ຈາກຂ່າວສູນກາງ ເຮົາຈະໄປຕໍ່ກັນທີ່ຂ່າວທ້ອງຖິ່ນ. ພະແນກຍຸຕິທຳແຂວງຫຼວງນ້ຳທາໄດ້ລົງໂຄສະນາເຜີຍແຜ່ກົດໝາຍ. ວັນທີ 24 ກັນຍາ 2019 ພະແນກຍຸຕິທຳແຂວງຫຼວງນ້ຳທາ ໄດ້ລົງເຄື່ອນໄຫວໂຄສະນາເຜີຍແຜ່ກົດໝາຍໃຫ້ພະນັກງານນຳພາຄຸ້ມຄອງຢູ່ເມືອງສິງ ໂດຍການເປັນປະທານຂອງທ່ານ ບຸນຮ່ວມ ສໍສຸພາບ ຮອງເຈົ້າເມືອງເມືອງສິງ, ມີພະນັກງານອ້ອມຂ້າງເມືອງ, ຫ້ອງການຍຸຕິທຳເມືອງເຂົ້າຮ່ວມທັງໝົດຈຳນວນ 87 ທ່ານ, ຍິງ 25 ທ່ານ. ກົດໝາຍທີ່ນຳມາເຜີຍແຜ່ໃນຄັ້ງນີ້ປະກອບມີກົດໝາຍວ່າດ້ວຍທະບຽນສານ, ກົດໝາຍວ່າດ້ວຍການຈັດຕັ້ງປະຕິບັດຄຳຕັດສິນຂອງສານ ແລະ ຄວາມຮູ້ທົ່ວໄປກ່ຽວກັບກົດໝາຍວ່າດ້ວຍການສ້າງນິຕິກຳ. ຈຸດປະສົງໃນການເຜີຍແຜ່ກົດໝາຍໃນຄັ້ງນີ້ ເພື່ອເປັນການແກ້ໄຂບັນຫາ ແລະ ປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນຢູ່ບັນດາກຸ່ມບ້ານ, ເສີມສ້າງຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບລະບົບນິຕິກຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ການເຂົ້າເຖິງຂະບວນການຍຸຕິທຳ ແລະ ກົດໝາຍຂະແໜງການຕ່າງໆໃຫ້ຫຼາຍຂຶ້ນ, ເພື່ອເປັນການເພີ່ມທະວີການສ້າງສະຕິເຄົາລົບກົດໝາຍ ແລະ ປະຕິບັດກົດໝາຍໃຫ້ພະນັກງານຢູ່ແຕ່ລະເມືອງໃຫ້ນັບມື້ນັບສູງຂຶ້ນ. ໃນຕອນທ້າຍ, ທ່ານ ບຸນຮ່ວມ ສໍສຸພາບ ເຈົ້າເມືອງເມືອງສິງ ກໍໄດ້ມີຄຳເຫັນໂອ້ລົມຕໍ່ບັນດາພະນັກງານ, ໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນໃນການເຄົາລົບ ແລະ ປະຕິບັດກົດໝາຍ. ພ້ອມກັນນີ້, ທ່ານຍັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກຄະນະນຳພາຍໃນເມືອງສິງ ທີ່ໄດ້ເອົາໃຈໃສ່ໃນການສ້າງພື້ນຖານທີ່ຈຳເປັນໃຫ້ແກ່ການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ເອົາໃຈໃສ່ຫັນເອົາກົດໝາຍທີ່ນອນຢູ່ໃນຄວາມຮັບຜິດຊອບຂອງຕົນ ມາເປັນເຄື່ອງມືດັດປັບສາຍພົວພັນສັງຄົມ ແລະ ຍັງໄດ້ເນັ້ນໜັກໃຫ້ທຸກພາກສ່ວນເອົາໃຈໃສ່ແກ້ໄຂປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນພາຍໃນກົມກອງຂອງຕົນໃຫ້ຫຼຸດໜ້ອຍຖອຍລົງ. ຈາກພະແນກຍຸຕິທຳແຂວງຫຼວງນ້ຳທາ, ເຮົາຈະໄປຕໍ່ທີ່ພະແນກຍຸຕິທຳແຂວງໄຊຍະບູລີ ໄດ້ເປີດຫ້ອງການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ. ໃນຕອນເຊົ້າຂອງວັນທີ 24 ກັນຍາ 2019 ທີ່ຜ່ານມາ, ພະແນກຍຸຕິທຳແຂວງໄຊຍະບູລີ ໄດ້ເປີດຫ້ອງການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ແລະ ຝຶກອົບຮົມວຽກງານແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດຂຶ້ນ ຢູ່ທີ່ຫ້ອງປະຊຸມຂອງພະແນກຍຸຕິທຳ. ໃຫ້ກຽດເປັນປະທານຮ່ວມຂອງທ່ານນາງ ບຸນພາກ ອິນທະປັນຍາ ຄະນະປະຈຳພັກແຂວງ, ຮອງເຈົ້າແຂວງໄຊຍະບູລີ ແລະ ທ່ານນາງ ດວງມະນີ ລາວມ້າວ ຫົວໜ້າສູນແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ກະຊວງຍຸຕິທຳ, ມີຫົວໜ້າ, ຮອງຫົວໜ້າພະແນກການ, ອົງການອ້ອມຂ້າງແຂວງ ພ້ອມດ້ວຍພະນັກງານວິຊາການຂອງພະແນກຍຸຕິທຳ ເຂົ້າຮ່ວມທັງໝົດຈຳນວນ 52 ທ່ານ, ຍິງ 21 ທ່ານ. ການເປີດຫ້ອງການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດຢູ່ແຂວງໄຊຍະບູລີ ຈຸດປະສົງກໍເພື່ອເປັນການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດທີ່ເກີດຂຶ້ນພາຍໃນແຂວງ, ເນື່ອງຈາກວ່າໃນໄລຍະຜ່ານມາ ແຂວງໄຊຍະບູລີຍັງບໍ່ທັນມີຫ້ອງການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ເພື່ອດຳເນີນການແກ້ໄຂຂໍ້ຂັດແຍ່ງທີ່ເກີດຂຶ້ນຈາກການດຳເນີນທຸລະກິດໃຫ້ຫຼຸດໜ້ອຍຖອຍລົງ ກ່ອນທີ່ຈະໄປຮອດສານປະຊາຊົນ. ໃນຕອນທ້າຍ, ທ່ານນາງ ບຸນພາກ ອິນທະປັນຍາ ຄະນະປະຈຳພັກແຂວງ, ຮອງເຈົ້າແຂວງໄຊຍະບູລີ ໄດ້ມີຄຳເຫັນໂອ້ລົມຕໍ່ຜູ້ເຂົ້າຮ່ວມ, ຊຶ່ງກ່ອນອື່ນທ່ານກໍໄດ້ຍ້ອງຍໍຊົມເຊີຍຕໍ່ຄະນະນຳຂອງກະຊວງຍຸຕິທຳ ທີ່ໃຫ້ຄວາມສຳຄັນຕໍ່ວຽກງານແກ້ໄຂຂໍ້ຂັດແຍ່ງ, ພ້ອມທັງໄດ້ເນັ້ນໜັກໃຫ້ພະນັກງານເອົາໃຈໃສ່ໃນການປະຕິບັດໜ້າທີ່ຕາມພາລະບົດບາດຂອງຕົນ ດ້ວຍຄວາມຮັບຜິດຊອບສູງ ແລະ ລົງເຄື່ອນໄຫວໂຄສະນາເຜີຍແຜ່ກົດໝາຍວ່າດ້ວຍການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ໃຫ້ສັງຄົມຮັບຮູ້, ເຂົ້າໃຈ ແລະ ເຫັນໄດ້ເຖິງຄວາມສຳຄັນຢ່າງກວ້າງຂວາງ, ພ້ອມທັງແນະນຳວິທີການໃນການແກ້ໄຂຂໍ້ຂັດແຍ່ງນັ້ນ ຕ້ອງອີງໃສ່ກົດໝາຍ ແລະ ລະບຽບການ, ຕິດພັນກັບນະໂຍບາຍທີ່ສອດຄ່ອງກັບແນວທາງຂອງພັກ, ເພື່ອເຮັດໃຫ້ຄູ່ກໍລະນີສາມາດຕົກລົງແກ້ໄຂບັນຫາທີ່ຂັດແຍ່ງກັນໄດ້ ດ້ວຍຄວາມປະນີປະນອມ ແລະ ພໍໃຈ, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ, ເຮັດໃຫ້ເສດຖະກິດມີການຂະຫຍາຍຕົວ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ມີຄວາມຍຸຕິທຳ ແລະ ສີວິໄລ. ເຮົາຈະໄປເບິ່ງກັນທີ່ຂ່າວ ພະແນກຍຸຕິທຳແຂວງວຽງຈັນ ໄດ້ປິດຊຸດຝຶກອົບຮົມກົດໝາຍໄລຍະສັ້ນ 45 ວັນ. ວັນທີ 25 ກັນຍາ 2019 ທີ່ຜ່ານມາ, ພະແນກຍຸຕິທຳແຂວງວຽງຈັນ ໄດ້ຈັດພິທີປິດຊຸດຝຶກອົບຮົມກົດໝາຍໄລຍະສັ້ນ 45 ວັນ ຊຸດທີ 9 ປະຈຳປີ 2019 ຂຶ້ນ ຢູ່ທີ່ຫ້ອງປະຊຸມສະພາປະຊາຊົນແຂວງວຽງຈັນ ໃຫ້ກຽດເປັນປະທານຂອງທ່ານ ຄຳພັນ ສິດທິດຳພາ ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ, ມີຫົວໜ້າພະແນກຍຸຕິທຳແຂວງວຽງຈັນ, ຮອງຫົວໜ້າພະແນກ, ຄະນະຮັບຜິດຊອບຊຸດຝຶກອົບຮົມ, ແຂກຖືກເຊີນ, ພ້ອມດ້ວຍຄູອາຈານ ແລະ ນັກຝຶກອົບຮົມເຂົ້າຮ່ວມທັງໝົດຈຳນວນ 80 ທ່ານ, ຍິງ 12 ທ່ານ. ໃນພິທີ, ທ່ານ ກອງສີ ອຸດົມ ກຳມະການພັກແຂວງ, ຫົວໜ້າພະແນກຍຸຕິທຳແຂວງວຽງຈັນ ກໍໄດ້ຂຶ້ນຜ່ານບົດສະຫຼຸບຜົນສຳເລັດຂອງຊຸດຝຶກອົບຮົມກົດໝາຍໄລຍະສັ້ນ 45 ວັນ ຊຸດທີ 9 ເຊິ່ງຊຸດຝຶກອົບຮົມແມ່ນເລີ່ມມາແຕ່ວັນທີ 23 ກໍລະກົດ 2019 ເປັນຕົ້ນມາ. ຫຼັກສູດການຮຽນການສອນໃນຄັ້ງນີ້ ມີທັງໝົດ 32 ວິຊາ, 22.5 ໜ່ວຍກິດ, 360 ຊົ່ວໂມງ, ກຳນົດເວລາ 45 ວັນ. ເຊິ່ງການຮຽນແມ່ນໄດ້ດຳເນີນມາຈົນເຖິງວັນທີ 24 ກັນຍາ 2019 ຈຶ່ງໄດ້ສຳເລັດລົງ. ຜ່ານການເຄື່ອນໄຫວວຽກງານດັ່ງກ່າວ, ມີຄະນະຮັບຜິດຊອບ, ຄູອາຈານ ແລະ ນັກຝຶກອົບຮົມທີ່ມີຜົນງານ, ພ້ອມທັງໄດ້ຮັບໃບຍ້ອງຍໍຂັ້ນແຂວງຈຳນວນ 44 ທ່ານ, ຍິງແປດທ່ານ, ຍ້ອງຍໍຂັ້ນຫົວໜ້າພະແນກ ຈຳນວນ 24 ທ່ານ, ຍິງເຈັດທ່ານ. ໃຫ້ກຽດມອບໂດຍທ່ານ ກອງສີ ອຸດົມ ກຳມະການພັກແຂວງ, ຫົວໜ້າພະແນກຍຸຕິທຳແຂວງວຽງຈັນ ແລະ ໄດ້ຮັບໃບກຽດຕິຄຸນຂັ້ນພະແນກຈຳນວນ 15 ພາກສ່ວນ. ໃຫ້ກຽດມອບໂດຍເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງວຽງຈັນ. ໃນຕອນທ້າຍພິທີ, ທ່ານ ຄຳພັນ ສິດທິດຳພາ ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງວຽງຈັນ ກໍໄດ້ໃຫ້ກຽດໂອ້ລົມຕໍ່ພິທີ, ຊຶ່ງທ່ານໄດ້ກ່າວຍ້ອງຍໍຊົມເຊີຍຄະນະຮັບຜິດຊອບ, ຄູອາຈານ ແລະ ນັກຝຶກອົບຮົມ ທີ່ໄດ້ເອົາໃຈໃສ່ໃນການສິດສອນ ແລະ ການຄົ້ນຄວ້າຮ່ຳຮຽນຈົນສຳເລັດ ແລະ ທ່ານຍັງໄດ້ເນັ້ນໜັກໃຫ້ນັກຝຶກອົບຮົມຈົ່ງນຳເອົາຄວາມຮູ້, ຄວາມສາມາດທີ່ໄດ້ຮຽນມາ ໄປຜັນຂະຫຍາຍເຂົ້າໃນໜ້າວຽກງານໃນຂອບເຂດທີ່ຕົນເອງຮັບຜິດຊອບ ໃຫ້ເກີດຜົນປະໂຫຍດສູງສຸດ. ພະແນກຍຸຕິທຳແຂວງຈຳປາສັກ ໄດ້ຕ້ອນຮັບການຢ້ຽມຢາມຂອງທ່ານ ເລ ວັນຕວນ ຫົວໜ້າພະແນກຍຸຕິທຳແຂວງບິງດິງ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ໃນວັນທີ 23 ກັນຍາ 2019 ຢູ່ທີ່ຫ້ອງພິເສດ ຫ້ອງວ່າການປົກຄອງແຂວງຈຳປາສັກ, ທ່ານ ສົມສະໜິດ ປຸດຕິວົງ ຮອງເຈົ້າແຂວງຈຳປາສັກ ໄດ້ໃຫ້ກຽດຕ້ອນຮັບທ່ານ ເລ ວັນຕວນ ຫົວໜ້າພະແນກຍຸຕິທຳແຂວງບິງດິງ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະທີ່ເຂົ້າພົບປະຢ້ຽມຢາມ. ໃນໂອກາດການມາເຄື່ອນໄຫວພົບປະຢ້ຽມຢາມ ແລະ ແລກປ່ຽນຖອດຖອນບົດຮຽນກັບພະແນກຍຸຕິທຳແຂວງຈຳປາສັກ ໂດຍທ່ານ ສົມສະໜິດ ປຸດຕິວົງ ຮອງເຈົ້າແຂວງຈຳປາສັກ ໄດ້ກ່າວສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ການມາແລກປ່ຽນຖອດຖອນບົດຮຽນໃນຂົງເຂດຍຸຕິທຳ, ເຊິ່ງມັນສະແດງອອກໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບ ແລະ ການຮ່ວມມືຢ່າງຮອບດ້ານຂອງສອງພັກ, ສອງລັດ, ລາວ-ຫວຽດນາມ, ຫວຽດນາມ-ລາວ, ໂດຍສະເພາະແຂວງຈຳປາສັກ ແລະ ແຂວງບິງດິງ ກໍຄືພະແນກຍຸຕິທຳທັງສອງແຂວງ ໄດ້ມີການພົວພັນຮ່ວມມື ເພື່ອແນໃສ່ພັດທະນາວຽກງານດັ່ງກ່າວໃຫ້ມີຄວາມເຂັ້ມແຂງ. ພ້ອມດຽວກັນນັ້ນ, ໃນຕອນບ່າຍຂອງວັນດຽວກັນ, ທັງສອງຝ່າຍກໍໄດ້ຈັດກອງປະຊຸມພົບປະຂຶ້ນຢູ່ທີ່ພະແນກຍຸຕິທຳແຂວງຈຳປາສັກ. ຝ່າຍພະແນກຍຸຕິທຳແຂວງຈຳປາສັກ ນຳໂດຍທ່ານ ບົວສອນ ວົງຫາຈັກ ຮັກສາການຫົວໜ້າພະແນກຍຸຕິທຳແຂວງຈຳປາສັກ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງບິງດິງ ນຳໂດຍທ່ານ ເລວັນຕວນ ຫົວໜ້າພະແນກຍຸຕິທຳແຂວງບິງດິງ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍມີການນຳພະນັກງານຫຼັກແຫຼ່ງທັງສອງຝ່າຍເຂົ້າຮ່ວມ. ການພົບປະຄັ້ງນີ້ ທັງສອງຝ່າຍໄດ້ທົບທວນຄືນເຖິງສາຍພົວພັນຮ່ວມມືໃນໄລຍະທີ່ຜ່ານມາ ແລະ ພ້ອມກັນສືບຕໍ່ເສີມຂະຫຍາຍມູນເຊື້ອສາຍພົວພັນ, ມິດຕະພາບ, ການຮ່ວມມືໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ ແລະ ກ້າວເຂົ້າສູ່ລວງເລິກຂຶ້ນເປັນກ້າວໆ. ທີ່ຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງຍຸຕິທຳແຕ່ສູນກາງລົງຮອດທ້ອງຖິ່ນປະຈຳອາທິດນີ້. ສ່ວນໄລຍະໜ້າຈະໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ບົດຮຽນລາຄາແພງ. ຈະມີເນື້ອໃນຄືແນວໃດນັ້ນ ຕິດຕາມຮັບຊົມກັນໃນໄລຍະໜ້າ. ແຕ່ຕອນນີ້ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາສາກ່ອນ. ນຳພາທ່ານຜູ້ຊົມເຂົ້າສູ່ໄລຍະທີສອງຂອງທາງລາຍການ, ເຊິ່ງວ່າຢູ່ໃນໄລຍະນີ້ຈະໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ບົດຮຽນລາຄາແພງ. ຈະມີເນື້ອໃນລາຍລະອຽດຄືແນວໃດນັ້ນ, ເຊີນບັນດາທ່ານຕິດຕາມຮັບຊົມ. ອາໂຫຼ ອາໂຫຼ ມື້ນີ້ຮ້ອງພວກເຈົ້າມາປະຊຸມກັນ ເພື່ອຢາກໃຫ້ປະຊາຊົນຮູ້ຄຳແນະນຳການປ່ຽນແປງສິດນຳໃຊ້ທີ່ດິນຂອງພະນັກງານທີ່ດິນເມືອງ. ເພິ່ນຈະໄດ້ມາເຮັດວຽກຢູ່ນຳພວກເຮົາສາມມື້. ດັ່ງນັ້ນ ນາຍບ້ານຂໍໃຫ້ປະຊາຊົນໝົດທຸກຄົນໃຫ້ຄວາມຊ່ວຍເຫຼືອ ແລະ ຮ່ວມມືກັບພວກເພິ່ນເດີ. ສະບາຍດີ. ມື້ນີ້ທີ່ວ່າພວກຂ້າພະເຈົ້າ ເຮີ້ຍ ມາບອກຈ້າງກໍບໍ່ເຊື່ອດອກ. ໃຫ້ປ່ຽນແປງນຳໃຊ້ໃບທີ່ດິນອີ່ຫຍັງ ດຽວກໍເສຍພາສີ ເສຍເງິນອີກ. ປະໂທ ແມ່ນແທ້ຫວາສ່ຽວ? ໂອ້ຍ ໂຕເຊື່ອເຮົາໂລດນາ. ບັກສີໝູ່ເຮົານີ້ນະ ມັນຍັງຮູ້ດີກວ່າຜູ້ອື່ນອີກ. ມັນເວົ້າໃຫ້ເຮົາຟັງຕອນມັນຂາຍດິນໃຫ້ເຮົາ. ເຫັນວ່າຈະຢູ່ຫຼາຍມື້ນະ ຈັກໜ້ອຍກໍໄປຂຶ້ນທະບຽນກັນໝົດບ້ານແລ້ວສ່ຽວເອີຍ. ວ່າມີຄຸນປະໂຫຍດຢ່າງຫຼວງຫຼາຍ ໃຫ້ຄວາມຮູ້ກ່ຽວກັບການນຳໃຊ້ ແລ້ວກະການປ່ຽນແປງສິດນຳໃຊ້ທີ່ດິນ ເພື່ອໃຫ້ພໍ່ແມ່ປະຊາຊົນຮັບຮູ້ ແລະ ເຂົ້າໃຈກ່ຽວກັບການປ່ຽນແປງສິດນຳໃຊ້ທີ່ດິນ. ຈັນຫວາ? ໂດຍ. ໂດຍ. ເອື້ອຍໄດ້ຊື້ດິນນຳອ້າຍສີຫວາ? ໂດຍ. ແລະ ເອື້ອຍບໍ່ທັນໄດ້ເຮັດໃບນຳໃຊ້ທີ່ດິນເນາະ ແລະ ອັນນີ້ແມ່ນໃບສັນຍາເນາະ ແລະ ໃຫ້ເອື້ອຍເອົາໃບສັນຍາກັບໃບເສຍພາສີໄປທາງຂັ້ນເມືອງເດີ ເພາະວ່າເມືອງເພິ່ນຊິໄດ້ເຮັດໃບປ່ຽນແປງສິດນຳໃຊ້ທີ່ດິນໃຫ້ ແລະ ໃຫ້ເອື້ອຍພາອ້າຍສີເພິ່ນໄປນຳ. ຂອບໃຈຫຼາຍໆເດີ ທີ່ເຈົ້າມານຳກັນ ແລະ ມອບສິດໃຫ້ຂ້ອຍໄປແລ່ນເອກະສານ ເພື່ອປ່ຽນແປງສິດນຳໃຊ້ທີ່ດິນ. ມື້ອື່ນນີ້ຂ້ອຍຊິໄປແລ່ນເອກະສານຢູ່ຫ້ອງການທີ່ດິນເມືອງ. ເອີນາ ບໍ່ເປັນຫຍັງດອກ.ເຕັນເຮັງ ເຕັນເຮັງ ວັດເຮົາແນວນີ້ເບິ່ງ ຄິດຫຍັງນຳເຮົາບໍ່ນີ້? ເຈົ້ານີ້ຢ້ານຜີປານເດັກນ້ອຍ. ໂຕບໍ່ຮູ້ ມື້ຄືນນີ້ກໍເທື່ອໜຶ່ງນະ. ບຸນມາ ມັນໂຕຮ້ອງຫຍັງ? ເຮົາບໍ່ໄດ້ຮ້ອງຫຍັງນະ. ສູມາເຮັດຫຍັງ? ອອກໄປດຽວນີ້! ເຮີ້ຍ! ອ້າວ ຈັນເພັງ ໄປໃສມາ ຄືວ່າມາວັດແຕ່ເຊົ້າ? ໂອ້ຍ ນາຍບ້ານເອີຍ ກໍມື້ຄືນນີ້ຖືກຜີຫຼອກ. ຜີຫຼອກຫວາ? ແນ່ໃຈຫວາ? ແຕ່ກີ້ຄືບໍ່ເປັນຈັ່ງຊີ້ນາ. ກໍແທ້ ໂອ້ ນາຍບ້ານ ບຸນມາກໍຢູ່ນຳກັນ. ແທ້ນາຍບ້ານ ມື້ຄືນນັ້ນນະ ເປັນຕາຢ້ານແທ້ວ່າ. ໂອ້ ເນາະ. ພວກເຮົາຂໍໄປກຽມເຄື່ອງດຳເນີນກິດຈະກຳ ເພາະມື້ນີ້ກໍເປັນມື້ສຸດທ້າຍລະ. ເອີ ເອົາ. ໂອ້ຍ ດີໃຈເດ້ ຂ້ອຍໄດ້ຈົດທະບຽນປ່ຽນແປງສິດນຳໃຊ້ທີ່ດິນ. ບັດນີ້ດິນປາຍນາຂອງທ້າວສີ ມັນກໍເປັນຂອງຂ້ອຍລຽບຮ້ອຍແລ້ວ. ໂອ້ ແມ່ນຫວາ? ດິນປາຍນາສວນບັກມ່ວງຫັ້ນບໍ? ເອີ ແມ່ນແລ້ວ. ອ້າວ ຈັນ ເຈົ້າວ່າແນວໃດ? ເຈົ້າວ່າດິນປາຍນາແມ່ນດິນຂອງເຈົ້າຊັ້ນຫວາ? ເອີ ແມ່ນແລ້ວ. ອັນນັ້ນແມ່ນດິນຂ້ອຍໃດ໋. ເຈົ້າຊິມາຕົວະແບບນີ້ບໍ່ໄດ້ໃດ໋. ຂ້ອຍບໍ່ຍອມ. ເຈົ້າບໍ່ເຊື່ອຫວາ? ຂ້ອຍຊິເອົາເອກະສານມາໃຫ້. ອ້າຍສີເຮັດເອກະສານໃຫ້ຂ້ອຍພ້ອມ. ເບິ່ງໃຫ້ເຕັມຕາຊະ. ນີ້ລະວ່າຢັ້ງຢືນວ່າເປັນຂອງຂ້ອຍແທ້. ເຈົ້າເຮັດແນວນີ້ມັນບໍ່ຖືກຕ້ອງໃດ໋. ຂ້ອຍຊິລອງໄປຖາມນາຍບ້ານເບິ່ງ ວ່າດິນຕອນນັ້ນຊິເປັນຂອງໃຜ ລະຫວ່າງເຈົ້າກັບຂ້ອຍ. ໄປກໍໄປຕົວະ ໄປຮັກຊິຮູ້. ນີ້ນານາຍບ້ານ ດິນປາຍນາທີ່ຂ້ອຍຊື້ກັບໝໍສີນີ້ນາ ເປັນຫຍັງມັນຈຶ່ງກາຍເປັນຂອງນາງຈັນ ທັງໆທີ່ຂ້ອຍຊື້ກັບໝໍສີແທ້ໆ? ນາຍບ້ານ ມັນແມ່ນດິນຂອງຂ້ອຍແທ້ໆໃດ໋. ທີ່ດິນບ້ານເອີຍ ເບິ່ງດູນີ້ ຊິແກ້ໄຂແນວໃດນີ້? ອ້າວ ຊັ້ນຕອນທີ່ພວກເຈົ້າຊື້ ພວກເຈົ້າບໍ່ໄດ້ເຮັດການຊື້ຂາຍຖືກຕ້ອງຕາມກົດໝາຍບໍ? ບໍ່ແຫຼະ ມັນວ່າຊິເຮັດ ຍາມໃດກໍຄາວຽກ ເອົາໄປເອົາມາແລ້ວໆສາ. ອີກຢ່າງໜຶ່ງ ຂ້ອຍກັບມັນກໍເປັນສ່ຽວຮັກກັນແດ່ ມີແຕ່ຕົກລົງກັນ ຈ່າຍເງິນກັນກໍແລ້ວ. ເມຍຂອງຂ້ອຍກໍຮັບຮູ້ນຳໃດ໋. ຫັ້ນແລ້ວ ຕອນເພິ່ນລົງມາເຜີຍແຜ່ການໂອນສິດນຳໃຊ້ທີ່ດິນ ເຈົ້າພັດບໍ່ສົນໃຈ ກໍຍ້ອນຄວາມມັກງ່າຍຂອງເຈົ້າຫັ້ນແຫຼະ. ເອີ ຄັນຊັ້ນ ຂ້ອຍຊິໄປນຳເອົາໝໍສີມາເວົ້າກັນໃຫ້ມັນຮູ້ເລື່ອງ. ທ້າວສີມັນໄປວຽງແລ້ວໃດ໋. ໂອ້ຍ ຈະແມ່ນມັນຍາກແທ້ນໍ. ຄັນຊັ້ນທາງບ້ານພວກເຮົາຊິໄດ້ຕິດຕໍ່ມັນເບິ່ງ ເພື່ອຈະໃຫ້ມັນລົງມາລົມກັນ ແລະ ຫາວິທີການແກ້ໄຂ. ໃນກໍລະນີນີ້ ເຈົ້າເອງກໍບໍ່ມີເອກະສານຫຍັງເລີຍ, ແຕ່ນາງຈັນລາວພັດມີໃບຕາດິນຢັ້ງຢືນຄັກແນ່. ຄັນເວົ້າເລື່ອງກົດໝາຍແລ້ວ ເຈົ້າກໍມີແຕ່ອັບປະໂຫຍດເທົ່ານັ້ນ. ເບິ່ງ ຄັນມັນສຳນຶກຜິດໄດ້ ມັນຈະສົ່ງເງິນເຈົ້າກໍມີ. ໂອ້ຍ ຕາຍ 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 ຂ້ອຍຊິເຮັດແນວໃດດີ ນາຍບ້ານ ຊ່ວຍຂ້ອຍແດ່. ຂ້ອຍກໍເສຍໃຈທີ່ເປັນແບບນີ້ ແຕ່ຂ້ອຍກໍບໍ່ຮູ້ດອກ ແຕ່ພະນັກງານທີ່ດິນເມືອງເພິ່ນແນະນຳມາແນວນີ້ ຂ້ອຍກໍເລີຍໄປຈົດທະບຽນ ປ່ຽນແປງສິດນຳໃຊ້ທີ່ດິນ ຂ້ອຍກໍເລີຍໄດ້ໃບຕາດິນມານີ້. ໂອ້ຍ ສາທຸເດີ ເຮີໝໍສີມັນຮູ້ຄຶດແດ່ ເຮົາຈຶ່ງຊິໄດ້ເງິນຄືນ. ອ້າວ ຂ້ອຍກໍຍິນເຂົາວ່າ ຂະເຈົ້ານີ້ຕົວະມີດິນຫຼາຍຕອນຢູ່ໃນບ້ານນີ້ນະ. ເຈົ້າ ແມ່ນແລ້ວ. ຄືດິນແຕ່ລະຕອນທີ່ເຈົ້າຊື້ຂາຍ ເຈົ້າໄດ້ຈົດທະບຽນແລ້ວບໍ່? ຄັນບໍ່ນັ້ນມັນຈະເສຍໄປລ້າໆ. ເມື່ອເປັນຈັ່ງຊັ້ນແລ້ວ ຊິໃຫ້ທີ່ດິນບ້ານນີ້ມາແນະນຳວ່າມັນມີຄວາມສຳຄັນຄືຈັ່ງໃດ. ອ້າຍໄຊເອີຍ ນ້ອງຊິອະທິບາຍໃຫ້ຟັງ. ດິນຕອນໃດທີ່ອ້າຍຂຶ້ນທະບຽນທີ່ດິນ ອອກໃບຕາດິນ ແລະ ຈົດທະບຽນທີ່ດິນເປັນຂອງອ້າຍແລ້ວ ແລະ ບໍ່ໄດ້ມີການປ່ຽນແປງສິດນຳໃຊ້ທີ່ດິນ ແມ່ນບໍ່ຈຳເປັນຕ້ອງຂຶ້ນທະບຽນອີກ. ແຕ່ຖ້າຫາກວ່າດິນຕອນໃດທີ່ອ້າຍເປັນຜູ້ຊື້ ຫຼືວ່າຜູ້ຂາຍ ໂດຍທີ່ມີການປ່ຽນແປງສິດນຳໃຊ້ທີ່ດິນ ເປັນຕົ້ນແມ່ນໂອນຕອນດິນ, ໂຮມຕອນດິນ ຫຼືວ່າແບ່ງແຍກຕອນດິນ ແມ່ນອ້າຍຈະຕ້ອງໄດ້ຂຶ້ນທະບຽນໃໝ່ ເພາະວ່າການປ່ຽນແປງສິດນຳໃຊ້ທີ່ດິນນັ້ນ ບໍ່ໄດ້ສິ້ນສຸດຢູ່ບ່ອນແຕ່ວ່າເຮັດສັນຍາຊື້ຂາຍນຳກັນເທົ່ານັ້ນໃດ. ອ້າຍຍັງຈະຕ້ອງໄດ້ໄປຈົດທະບຽນປ່ຽນແປງສິດນຳໃຊ້ທີ່ດິນຢ່າງຖືກຕ້ອງຕາມກົດໝາຍອີກ ແລະ ການເຮັດແນວນີ້ກໍແມ່ນເພື່ອປ້ອງກັນບໍ່ໃຫ້ມີການເສຍສິດ ແລະ ກະບໍ່ໃຫ້ມີຂໍ້ຂັດແຍ່ງເກີດຂຶ້ນຄືແນວນີ້ແຫຼະ. ໂອ້ ແມ່ນໄດ໋ເນາະ. ຄັນຊັ້ນຂ້ອຍຊິໄປຊວນຕູ້ຈ້ອຍ, ປ້າລອຍ, ນາງດີ, ລຸງໝີ ແລະກະທ້າວສອນ ເອົາເອກະສານກ່ຽວກັບການຊື້ຂາຍໄປຂຶ້ນທະບຽນດຽວນີ້ແຫຼະ. ໝົດທຸກຄົນດີບໍ່ອ້າຍ? ແມ່ນແລ້ວ. ຂອບໃຈເດີນ້ອງ ທີ່ຈົດທະບຽນປ່ຽນແປງສິດນຳໃຊ້ທີ່ດິນໃຫ້ອ້າຍ. ບໍ່ເປັນຫຍັງດອກອ້າຍ ມັນແມ່ນໜ້າທີ່ຂອງພວກເຮົາຢູ່ແລ້ວ. ຄືນ້ອງເຄີຍເຫັນອ້າຍມາກ່ອນນີ້ແຫຼະ. ບໍ່ດອກນ້ອງ ຂອບໃຈຫຼາຍໆເດີ. ມັນຄືຊິບໍ່ຈື່ເຮົາໄດ້ດອກຕິ. ການຈົດທະບຽນນິຕິກຳກ່ຽວກັບທີ່ດິນ ແມ່ນການບັນທຶກທຸກການເຄື່ອນໄຫວການປ່ຽນແປງສິດນຳໃຊ້ທີ່ດິນເຂົ້າໃສ່ປຶ້ມຈົດທະບຽນນິຕິກຳ ຢູ່ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງ, ເທດສະບານ, ຕາມການມອບໝາຍຂອງພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ, ນະຄອນຫຼວງ ເພື່ອຕິດຕາມສະພາບການເຄື່ອນໄຫວ ແລະ ການປ່ຽນແປງຂອງທີ່ດິນນັ້ນ. ກົດໝາຍວ່າດ້ວຍທີ່ດິນ ສະບັບເລກທີ 04/ສພຊ ລົງວັນທີ 21 ຕຸລາ 2003 ມາດຕາ 51 ການຈົດທະບຽນນິຕິກຳກ່ຽວກັບທີ່ດິນ. ການຈົດທະບຽນປ່ຽນແປງສິດນຳໃຊ້ທີ່ດິນ ແມ່ນການປ່ຽນແປງຜູ້ມີສິດນຳໃຊ້ທີ່ດິນ ເຊິ່ງໄດ້ພິສູດຫຼັກຖານກ່ຽວກັບຂອບເຂດແດນສິດໃຊ້ທີ່ດິນ ແລະ ສິດນຳໃຊ້ທີ່ດິນ. ການຈົດທະບຽນກ່ຽວກັບສິດນຳໃຊ້ທີ່ດິນ ແມ່ນການເຮັດສັນຍານິຕິກຳກ່ຽວກັບທີ່ດິນ ພາຍຫຼັງໄດ້ຮັບໃບຕາດິນແລ້ວ ເຊັ່ນ ການເຊົ່າ, ການຄ້ຳປະກັນເພື່ອກູ້ຢືມເງິນ ຫຼື ເອົາໄປເປັນຫຸ້ນ ແລະ ອື່ນໆ. ແຜ່ນພັບການຈົດທະບຽນສັນຍາ ແລະ ນິຕິກຳຕ່າງໆກ່ຽວກັບທີ່ດິນ. ທ່ານຜູ້ຊົມ, ທັງໝົດນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງຍຸຕິທຳແຕ່ສູນກາງລົງຮອດທ້ອງຖິ່ນປະຈຳອາທິດນີ້ ແລະ ລະຄອນສັ້ນທີ່ມີຊື່ເລື່ອງວ່າ ບົດຮຽນລາຄາແພງ. ຫວັງວ່າເລື່ອງດັ່ງກ່າວນີ້ຈະໃຫ້ບົດຮຽນ ແລະ ຄະຕິເຕືອນໃຈໃຫ້ທ່ານຜູ້ຊົມໄດ້ຫຼາຍພໍສົມຄວນ. ທ່ານຜູ້ຊົມ, ຮອດຕອນນີ້ກໍຖືວ່າເປັນໄລຍະສຸດທ້າຍຂອງທາງລາຍການ. ກໍຕ້ອງຂໍຂອບໃຈກັບທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາມາແຕ່ຕົ້ນຈົນຈົບ ແລະ ທ່ານສາມາດຕິດຕາມຮັບຊົມລາຍການເພື່ອສັງຄົມຍຸຕິທ ທຳໄດ້ໃນວັນ ແລະ ເວລາດຽວກັນນີ້. ແລະ ກໍຕ້ອງຂໍຂອບໃຈກັບສາຍການບິນຂອງລາວສະກາຍເວ ທີ່ຢູ່ກັບທາງລາຍການຂອງພວກເຮົາດ້ວຍດີຕະຫຼອດມາ. ສຳລັບໂປຣໂມຊັນໃນໄລຍະນີ້ ໃນການເດີນທາງໄປແຕ່ລະແຂວງທົ່ວປະເທດລາວຂອງພວກເຮົາ ສາມາດທີ່ວ່າຈະຕິດຕໍ່ສອບຖາມລາຍລະອຽດກ່ຽວກັບລາຄາ ຫຼືວ່າເປັນບໍລິການຝາກເຄື່ອງໄດ້ທີ່ໝາຍເລກ 1441 ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ມາຮອດນີ້ ຜູ້ດຳເນີນລາຍການ ປາວີ ຄຳເພັດທະລາກຸນ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ອາທິດໜ້າ. ສະບາຍດີ.